ທຸກຄົນ ຕອນກາງວັນກິນເຂົ້າກັນຫຼືຍັງຈ້າ? ນີ້ແມ່ພອນກິນເຂົ້າແລ້ວເດີ ກິນເຂົ້າແລ້ວກໍແວະມາທັກທາຍທຸກຄົນ ກິນທອດເນື້ອແດດດຽວອີກແລ້ວ ກັບຜັດບວບຫຼ່ຽມໃສ່ໝູສັບ ຜັດເອງກິນເອງ ກິນໜ້ອຍໆ ຂະໜາດວ່າບໍ່ໄດ້ກິນຫຼາຍເດ້ນີ້ ກະນ້ຳໜັກກໍຍັງຂຶ້ນ. ຂອງຫວານ ປະເພດນ້ຳເປັບຊີ ນ້ຳອັດລົມ ຂະໜົມຫວານ ໂອ້ ກິນເລີຍຕອນນີ້ ກໍກິນນ້ຳຫຼາຍໆ ພະຍາຍາມບໍ່ກິນເຂົ້າຫຼາຍ ແລ້ວກໍບໍ່ກິນຂອງຫວານຫຼາຍ ນ້ຳອັດລົມຕັດເລີຍ ບໍ່ກິນເລີຍຕອນນີ້. ຮູ້ສຶກວ່າແບບຖ້າເຮົາກິນຂອງຫວານຫຼາຍ ນ້ຳໜັກຈະຂຶ້ນ ບໍ່ແມ່ນນ້ຳໜັກຂຶ້ນຊື່ໆເດ້ທຸກຄົນ ນ້ຳຕານໃນເລືອດກໍຈະຂຶ້ນອີກ. ຮັກສາສຸຂະພາບດີທີ່ສຸດ ເພາະວ່າຄົນເຮົາອາຍຸຫຼາຍຂຶ້ນ ທຸກສິ່ງຢ່າງຕ້ອງຮັກສາ ຮັກສາການກິນການຢູ່ ຖ້າການກິນການຢູ່ ມັນສຳຄັນກວ່າອັນອື່ນທີ່ສຸດ. ຖ້າສົມມຸດວ່າເຮົາກິນຫວານເກີນໄປ ກິນເຄັມເກີນໄປ ໃຫ້ກິນລົດຊາດ ບໍ່ໃຫ້ຈືດເກີນໄປ ບໍ່ໃຫ້ຫວານເກີນໄປ ບໍ່ໃຫ້ເຄັມເກີນໄປ ບໍ່ໃຫ້ເຜັດເກີນໄປ. ແຕ່ແມ່ພອນກໍເຄີຍກິນເຜັດຢູ່ແລ້ວ ກໍກິນເຜັດໜ້ອຍໆ ແມ່ພອນບໍ່ໄດ້ກິນເຜັດຫຼາຍຄືຄົນອື່ນ. ແຕ່ມື້ໃດແມ່ພອນບໍ່ມັກກິນເຜັດ ມັກກິນຜັກຫຼາຍໆ ເຜັດນີ້ແມ່ພອນບໍ່ມັກກິນ. ແຕ່ມື້ກ່ອນນີ້ ປີສອງປີກ່ອນ ແມ່ພອນມັກກິນຫວານ ເຫັນຫວານນີ້ກິນເອົາ ກິນເອົາ. ແຕ່ຕອນນີ້ຮູ້ສຶກວ່າ ກິນຫວານນີ້ເສຍຕໍ່ສຸຂະພາບ ເໝືອນວ່າແບບມັນມີສັນຍານເຕືອນມາ. ແມ່ພອນຮູ້ສຶກວ່າແມ່ພອນກິນມະມ່ວງ ກິນມະມ່ວງຫຼາຍ ຮູ້ສຶກວ່າໜັກຫູໜັກຕາ ມັນເປັນກ່ຽວກັບອີ່ຫຍັງເນາະ ວ່າຄືມັນໜັກຫູໜັກຕາ ມືດມົວໄປໝົດເລີຍ. ຮູ້ສຶກ ເຂົ້າໄປເບິ່ງຄລິບ ຄລິບໜຶ່ງນີ້ແຫຼະ ມີປະໂຫຍດ ເຂົ້າໄປເບິ່ງໝູ່ ມັນມີປະໂຫຍດ ມັນໂຕໃດດີເຮົາກໍເກັບມາພັດທະນາເຈົ້າຂອງ ພັດທະນາຊີວິດເຮົາເອງ ພັດທະນາເຮົາເອງ ໂຕດີເຮົາກໍເອົາມາໃຊ້ ແມ່ນບໍ່ທຸກຄົນ? ແມ່ພອນເຂົ້າໄປເຫັນຄລິບ ຄລິບໜຶ່ງ ຄຸນໝໍຄົນໜຶ່ງອອກມາເວົ້າວ່າ ສັງເກດສຸຂະພາບຕົວເອງ ອາການປວດຫົວ ໜັກຕາ ຕາພ້າຕາມົວ ອັນນັ້ນກ່ຽວກັບນ້ຳຕານໃນເລືອດເຈົ້າ ສັນຍານມັນກຳລັງບົ່ງບອກວ່ານ້ຳຕານໃນເລືອດເຈົ້າ ມັນກຳລັງເກີນເປີເຊັນ ເປີເຊັນໃນຮ່າງກາຍເຮົາມັນກຳລັງເກີນ ບໍ່ເຖິງຂັ້ນວ່າເປັນເບົາຫວານ ແຕ່ມັນກຳລັງເກີນ ມັນກຳລັງເຕືອນມາບອກນັ້ນເອງ. ແມ່ພອນຄິດໄດ້ ໂອ້ ເປັນແນວນີ້ເອງ. ຕັ້ງແຕ່ນັ້ນແມ່ພອນກໍຍົກເລີກ ໂດຍການກິນຫວານເກີນ ຜົນລະໄມ້ຫວານເກີນ ແມ່ພອນກໍຕັດບັນຫາອອກໄປເລີຍ. ກໍຮູ້ສຶກວ່າດີຂຶ້ນ ບໍ່ໄດ້ປວດຫົວ ບໍ່ໄດ້ໜັກຕາ ບໍ່ໄດ້ອີ່ຫຍັງ. ນີ້ແຫຼະ ຢາກມາເຕືອນທຸກຄົນ ການກິນການຢູ່ສຳຄັນ. ແມ່ພອນເຄີຍບອກແມ່ປະຈຳເລີຍ ແມ່ ເຈົ້າຢ່າກິນຫຼາຍເດີ ຂອງຫວານເຈົ້າຢ່າກິນຫຼາຍເດີ. ເພິ່ນວ່າ ເອີ ບໍ່ເປັນຫຍັງດອກ ຂ້ອຍບໍ່ໄດ້ເປັນເບົາຫວານ. ເຖິງເຈົ້າບໍ່ເປັນເບົາຫວານ ແຕ່ການເຜົາຜານໃນຮ່າງກາຍເຈົ້າຈະອາຍຸຫຼາຍ ແລ້ວການເຜົາຜານມັນໜ້ອຍລົງ ເຈົ້າກິນຫຼາຍເກີນ ເກີນທີ່ວ່າຮ່າງກາຍເຮົາກຳນົດໄວ້. ສົມມຸດຮ່າງກາຍເຮົາກຳນົດນ້ຳຕານເທົ່າໃດຢູ່ໃນຮ່າງກາຍເຮົາ ຖ້າກິນເກີນໄປ ນີ້ແຫຼະ ມັນເປັນຜົນເສຍ. ແມ່ພອນຍັງເຄີຍບອກຕະຫຼອດ. ແມ່ກໍຕອນນີ້ມາກວດວ່ານ້ຳຕານຂຶ້ນນີ້ ເຫັນບໍ່ ຂ້ອຍບອກແລ້ວ ເຈົ້າບໍ່ຟັງ. ບັດນີ້ເຊື່ອແລ້ວເດ້ ເຊື່ອລູກບອກແລ້ວເດ້. ບັດນີ້ຢ່າແຫຼະ ຂ້ອຍກໍຊິບໍ່ກິນ ຊິຮັກສາສຸຂະພາບແຫຼະ. ແມ່ນຄວາມຈະເວົ້າອີ່ຫຼີເດ້ ເພິ່ນເຊື່ອແລ້ວເດ້. ບັດນີ້ເຫັນບໍ່ ແລະ ການກິນສຳຄັນເດີ. ຝາກກົດໄລກົດແຊໃຫ້ເດີ ຖ້າເຫັນຄລິບນີ້ມີປະໂຫຍດ.